ອັນນີ້ລົດເຄື່ອນຖ່າຍສິນຄ້າກຳລັງອອກໄປເນາະ. ລົດໄຟຂົນສົ່ງສິນຄ້າກຳລັງເດີນທາງແລ້ວ ອອກຈາກຊານຊາລາ ອອກຈາກສະຖານີ ຊິເມືອບໍ່ເຕັນມັ້ງນີ້ ແຕ່ວ່ານີ້ເມືອທາງເໜືອ ຊິຂຶ້ນເໜືອແລ້ວ. ນີ້ເຮົາກຳລັງລໍຖ້າລົດ ລໍຖ້າຂຶ້ນລົດຢູ່ສະຖານີໂພນໂຮງ ຊິໄປຫຼວງພະບາງຕໍ່ເນາະ. ລົດຈະອອກ 9 ໂມງ. ອັນນີ້ຄືຢູ່ພາຍໃນສະຖານີ. ນີ້ຄົນມັນກະອອກຕົນຍາດໂຍມ ຫຼືວ່າປະຊາຊົນເຮົາເລີ່ມໃຊ້ລົດໄຟຫຼາຍຂຶ້ນເນາະ, ໂດຍສະເພາະເມືອທາງເໜືອ ເພາະວ່າເສັ້ນທາງກະບໍ່ຄ່ອຍດີປານໃດ ກະເລີຍເປັນທາງເລືອກໃໝ່ ກະຄືມີທາງເລືອກກະຄືລົດໄຟ. ອັນນີ້ລົດໄຟທຳມະດາເນາະ ລົດໄຟຄວາມໄວສູງຈະບໍ່ຈອດເນາະ, ມັນຈະບໍ່ຈອດ ມັນຈະເປັນລົດໄຟທຳມະດາ ລົດໄຟຄວາມໄວປະມານ 120 ກິໂລຕໍ່ຊົ່ວໂມງ. K12 ເອົາອອກ. ອັນນີ້ທີມງານຂອງແມ່ອອກຂອງເຮົາເນາະ. ເປັນໃດ ກິນເຂົ້າແລ້ວຫວາ? ວ້າໂທ້ ທີມງານຊິໄປທອດກະຖິນຢູ່ຫຼວງພະບາງ. ທອດກະຖິນຈັກງານກໍ ສອງງານບໍ່ແມ່ຕຽງ? ໂດຍ ສອງງານ ສອງງານ ງານອາຈານສຸໂຍໜຶ່ງເນາະ ງານວັດພູຄວາຍໜຶ່ງ. ແຕ່ວັດພູຄວາຍພິເສດກໍຄືຖວາຍພະໄຕປິດົກນຳເນາະ. ໂດຍ ກໍໄດ້ ອາຈານສຸໂຍກໍຖວາຍຄືກັນ. ອ້າວ ແມ່ນບໍ່? ຂອງຜູ້ໃດ? ແມ່ຈ່າຍ. ຂອງແມ່ຈ່າຍ. ໂອ້ ສະແດງວ່າສອງວັດຖວາຍພະໄຕປິດົກໝົດ. ສາທຸ ເອົາບຸນນຳກັນເນາະ ເອົາບຸນນຳກັນ. ສາທຸ ສາທຸນະ. ໂອ້